ຂ້ອຍເຄີຍຖາມຕົນເອງວ່າ ຖ້າພວກເຂົາບໍ່ໄດ້ຍິນສຽງ, ເຮົາຈະສື່ສານກັບພວກເຂົາໄດ້ແນວໃດ? ຂ້ອຍເອງເປັນຜູ້ອຳນວຍການ, ເປັນອາຈານ, ກໍປຽບເໝືອນແມ່ຜູ້ໜຶ່ງ. ເມື່ອຫຼາຍປີທີ່ຜ່ານມາ, ຂ້ອຍ ແລະ ລູກໆ ໄດ້ພະຍາຍາມຊອກຫາວິທີທີ່ຈະໃຫ້ພວກເຂົາເຂົ້າໃຈ. ຈົນຂ້ອຍໄດ້ເຫັນລາຍການພາສາມືເທື່ອທຳອິດ, ຂ້ອຍຈຶ່ງຮູ້ວ່າເຮົາໄດ້ໃກ້ຊິດກັບພວກເຂົາຫຼາຍຂຶ້ນ. ຂ້ອຍເລີຍຕັດສິນໃຈວ່າຈະບໍ່ພຽງແຕ່ເຂົ້າໄປຮ່ວມເທົ່ານັ້ນ, ແຕ່ຈະຢືນຕໍ່ໜ້າກ້ອງ. ບໍ່ແມ່ນຍ້ອນຂ້ອຍເກັ່ງ, ແຕ່ຂ້ອຍຮູ້ວ່າຖ້າຂ້ອຍກ້າທີ່ຈະຢືນ, ພວກເຂົາກໍຈະບໍ່ງຽບອີກຕໍ່ໄປ. ທຸກຄັ້ງທີ່ອອກອາກາດກໍຄືການທົດລອງ, ແຕ່ບໍ່ດົນມານີ້ ເຮົາໄດ້ຍິນສຽງຕອບຮັບຈາກການຕິດຕາມ ແລະ ການເອົາໃຈໃສ່ຈາກຜູ້ປົກຄອງ, ຈາກການຮຽນແບບຂອງເດັກນ້ອຍ, ຈາກຊ່ວງເວລາທີ່ລາຍການໄດ້ຮັບຄວາມສົນໃຈ. ພວກເຂົາບອກກັບຂ້ອຍວ່າ ຄັ້ງທຳອິດທີ່ຄອບຄົວໄດ້ເຂົ້າເບິ່ງລາຍການພ້ອມໜ້າພ້ອມຕາກັນ, ຍ້ອນວ່າຂ້ອຍໄດ້ອອກເທິງໜ້າຈໍໂທລະທັດ. ຕອນນັ້ນຂ້ອຍເຂົ້າໃຈໄດ້ເລີຍວ່າ ນີ້ບໍ່ແມ່ນພຽງແຕ່ລາຍການເທົ່ານັ້ນ, ແຕ່ມັນຄືສາຍໃຍຂອງຄອບຄົວ. ຕອນນີ້ໂຮງຮຽນພວກເຮົາກໍມີໂທລະທັດແລ້ວ. ສິ່ງທີ່ເດັກນ້ອຍຮຽນຮູ້ຈາກຫ້ອງຮຽນແມ່ນສາມາດພົບເຫັນໄດ້ໃນໜ້າຈໍ. ຫຼາຍຄັ້ງທີ່ຂ້ອຍຢູ່ຄົນດຽວໃນຫ້ອງຖ່າຍທຳ, ພຽງເພື່ອເບິ່ງດອກໄຟ, ເມື່ອແສງມັນຄ່ອຍໆສະຫວ່າງຂຶ້ນ, ເຮັດໃຫ້ຂ້ອຍໄດ້ຮູ້ວ່າມີຄົນໄດ້ຍິນສຽງຂອງພວກເຮົາ. ນີ້ບໍ່ແມ່ນເລື່ອງລາວຂອງຂ້ອຍຜູ້ດຽວ, ມັນຄືເລື່ອງລາວຂອງເດັກນ້ອຍ, ຄອບຄົວ, ຜູ້ຊົມຈຳນວນຫຼວງຫຼາຍ. ໃນໂລກຂອງພວກເຂົາຈະບໍ່ຖືກລືມ ແລະ ຈະບໍ່ງຽບອີກຕໍ່ໄປ. ໃນມື້ທຳອິດຈົນຮອດປັດຈຸບັນ, ທຸກໆຕອນທີ່ອອກອາກາດກຳລັງບອກພວກເຮົາວ່າ ພວກເຮົາພ້ອມແລ້ວທີ່ຈະຮັບຟັງ, ຕອບຮັບ ແລະ ມີສ່ວນຮ່ວມ. ໃນອະນາຄົດອາດຈະເຕັມໄປດ້ວຍຄວາມບໍ່ແນ່ນອນ, ແຕ່ຂ້ອຍເຊື່ອສະເໝີວ່າ ບ່ອນໃດທີ່ມີສຽງສະທ້ອນ, ບ່ອນນັ້ນແມ່ນເຫດຜົນທີ່ເຮັດໃຫ້ພວກຂ້ອຍກ້າວຕໍ່ໄປ. ພວກເຂົາຕອບສະໜອງຕໍ່ໂລກໃບນີ້ດ້ວຍຄວາມງຽບ. ສຽງສະທ້ອນນີ້ຈະຍັງດຳເນີນຕໍ່ໄປ, ດັ່ງແສງທີ່ສ່ອງຜ່ານກ້ອນເມກທີ່ນຸ້ມນວນແຕ່ໝັ້ນຄົງ.